ສະບາຍດີ ເອື້ອຍຊື່ວິພາລັດ. ມື້ນີ້ເອື້ອຍຈະມາເວົ້າເຖິງເລື່ອງເລັກໆນ້ອຍໆ ສຳລັບຄົນທີ່ຈະມາຮຽນຢູ່ຫວຽດນາມ. ຢ່າງໜຶ່ງເລີຍ ຢ່າງທຳອິດທີ່ຈະຕ້ອງມີ ທີ່ຈະມາຮຽນຢູ່ຫວຽດນາມນັ້ນຄືຄວາມອົດທົນ. ບໍ່ວ່າທີ່ຈະເປັນເລື່ອງຮຽນ ແລະກະເລື່ອງຂີ່ລົດນັ້ນ ຄືອັນດັບໜຶ່ງ ເພາະວ່າມັນໃຊ້ເວລາໝົດມື້ເລີຍ. ຖ້າໃຜເຄີຍຂີ່ລົດເມນີ້ ຊິຮູ້ສຶກເລີຍວ່າມັນໂຄດທໍລະມານ ແລະມັນໂຄດເມື່ອຍ ມັນວິນຫົວ ຄືແບບອາລົມແປປວນຢູ່ຕະຫຼອດເວລານະ ຖ້າຂີ່ລົດເມຫັ້ນ. ຖ້າຖາມວ່າການຮຽນຢູ່ນີ້ເປັນຈັ່ງໃດ ເອົາຕາມຄວາມຈິງເລີຍ ມັນມ່ວນ ແລະອີກຢ່າງໜຶ່ງ ເຮົາບໍ່ຈຳເປັນທີ່ຈະຕ້ອງເຄັ່ງຄັດໃນການນຸ່ງຖືຫຼາຍປານໃດ. ແລະກະອີກຢ່າງໜຶ່ງ ເຄື່ອງທີ່ເອື້ອຍນຸ່ງຢູ່ຕອນນີ້ນັ້ນ ຄືເປັນເຄື່ອງທຳມະດາ ເສື້ອທຳມະດາໂຕໜຶ່ງ. ອາຈານລາວບໍ່ໄດ້ເຄັ່ງຄັດເລື່ອງການນຸ່ງຖື ແຕ່ວ່າລາວເຄັ່ງຄັດຢູ່ທີ່ການຮຽນຂອງເຮົາຫຼາຍກວ່າ ວ່າເຮົາຮຽນໄດ້ ຫຼືວ່າຮຽນຫຼາຍ. ລາວໃສ່ໃຈຢູ່ທີ່ການຮຽນຂອງເຮົາຕ່າງຫາກ ວ່າເຮົາຊິຮຽນຫຼາຍສ່ຳໃດ. ອີກຢ່າງເຮົາກໍມາທີ່ນີ້ເປັນນັກຮຽນຮຽນພາສາຄົນໜຶ່ງ ສິ່ງທີ່ເຮົາຄວນເອົາໃຈໃສ່ນັ້ນກໍຄື ການທີ່ຮຽນພາສາຫວຽດນາມໃຫ້ມັນໄດ້. ມັນບໍ່ແມ່ນວ່າເຮົາຈຳເປັນຈະຕ້ອງນຸ່ງເຄື່ອງແບບທີ່ມັນເປັນແບບນີ້. ໂອ້ຍ ລືມໄປ ດີດນິ້ວຜິດຂ້າງ ດີດນິ້ວ. ນຸ່ງເຄື່ອງທຳມະດາແບບນີ້. ເຮົາກໍສາມາດນຸ່ງເຄື່ອງທຳມະດາ ແບບຄືກັນກັບເຮົານຸ່ງໄປອອກແຮງງານຢູ່ໂຮງຮຽນຫັ້ນແຫຼະ. ເຮົາສາມາດນຸ່ງແບບໃດກໍໄດ້. ຖ້າຖາມວ່ານຸ່ງເຄື່ອງນັກຮຽນໄປໂຮງຮຽນນີ້ໄດ້ບໍ່? ເອົາຕາມຄວາມຈິງກໍໄດ້. ມັນກໍເປັນໃນແບບຂອງເຮົາເອງ. ຖ້ານຸ່ງເຄື່ອງທຳມະດາໄປກໍໄດ້. ອາຈານຢູ່ທີ່ນີ້ລາວສອນໄດ້ດີເດ້, ລາວເອົາໃຈໃສ່ໄດ້ດີ. ເຖິງແມ່ນວ່າເຮົາຊິບໍ່ເຂົ້າໃຈບົດຮຽນ ລາວກໍພະຍາຍາມອະທິບາຍໃຫ້ເຮົາໄດ້ເຂົ້າໃຈບົດຮຽນຫຼາຍ. ໂອ້ ຮູ້ສຶກວ່າລົມແຮງ ລົມແຮງ ລົມແຮງຂະໜາດເລີຍ ແບບຜົມປິວແບບເປັນນາງເອກຂະໜາດ. ສຳລັບນ້ອງໆ ມ.7 ເນາະ ທີ່ກຳລັງຊິເສັງໃນບໍ່ເທົ່າໃດອາທິດ ຢ່າລືມເບິ່ງບົດຮຽນກັນເດີ. ແລ້ວກະເລືອກໄດ້ແລ້ວບໍ່ວ່າຕົວເອງຊິຮຽນໃນສາຍໃດ, ຕົວເອງຊິຮຽນຢູ່ໃນໂຮງຮຽນໃດ, ຕົວເອງເລືອກໄດ້ແລ້ວບໍ່ ຫຼືວ່າຊິມາຮຽນຢູ່ຫວຽດນາມຄືກັນກັບເອື້ອຍບໍ່. ຕອນນີ້ເອື້ອຍຮຽນຢູ່ກວາງງາຍ, ອີກບໍ່ເທົ່າໃດອາທິດເອື້ອຍກໍຈະເສັງ ແລ້ວກໍກັບບ້ານແລ້ວ. ໂອເຄ ສຳລັບຄລິບນີ້ກໍຈະເປັນຄລິບສັ້ນໆ, ຫວັງວ່າມັນຄົງຈະໃຫ້ສິ່ງເລັກໆນ້ອຍໆ ໃຫ້ກັບຄົນທີ່ຢາກຈະມາຮຽນຫວຽດນາມເນາະ. ສຳລັບຄລິບນີ້ຈົບແລ້ວ. ອໍ ລືມໄປອີກຢ່າງໜຶ່ງ, ເອື້ອຍລືມຝາກ, ຢ່າລືມຕິດຕາມເຟສບຸກ ແລະກະອິນສະຕາແກຣມຂອງເອື້ອຍທີ່ຢູ່ໃນ description ນີ້ເດີ, ຢູ່ທາງລຸ່ມພີ້. ສຳລັບຄລິບນີ້ຈົບແລ້ວ, ບາຍບາຍ, ເຈີກັນຄລິບໜ້າ.